ທາງແຫຼະເພິ່ນ ສະບາຍດີເດີ ທາງແຫຼະເນາະ ໂດຍ. ມາບໍ່ ມາບໍ່. ອໍ ບັດນີ້ເພິ່ນເຮັດຕໍ່ຂຶ້ນອີກບໍ່ນີ້? ແມ່ນໆ. ອໍ ສ່ຳນີ້ພໍດີ ສ່ຳນີ້ເນາະ. ພໍດີ ພໍດີເຮົາພິງເນາະ ຖ້າບໍ່ຕໍ່ນີ້ມັນຕ່ຳໂພດເນາະ ຢ້ານພິງຢ້ານຫງາຍຫຼັງ. ເນາະ ຍັງຂັບຢູ່ເນາະ. ງາມເດ້ພີ່ນ້ອງ ເຮືອນນ້ອງນ້ຳເພິ່ນເນາະ ງາມທັງແຂງແຮງພີ່ນ້ອງເອີຍ. ທາງຊ່າງເພິ່ນກໍເຮັດດີພໍສົມຄວນເນາະ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈອນ Channel ພໍ່ແມ່ພີ່ນ້ອງເອີຍ. ເປີດພາບມາມື້ນີ້ກໍຢູ່ທີ່ບ້ານຂອງນ້ອງນ້ຳເຊຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍທາງບ່າວລາວເພິ່ນໄດ້ຊື້ສີມາພີ່ນ້ອງເອີຍ ຊື້ສີມາໃຫ້ທາງຊ່າງເພິ່ນເນາະ. ມື້ນີ້ຊ່າງເພິ່ນກໍເຂົ້າປະຕູພີ່ນ້ອງເອີຍ ເຂົ້າປະຕູປ່ອງອ້ຽມເນາະ ມື້ນີ້ເນາະ. ຊິບໍ່ຮູ້ວ່າມື້ນີ້ເພິ່ນຊິຊາແລ້ວ ຫຼືວ່າແນວໃດພີ່ນ້ອງເອີຍ. ໂອ້ໂຫ ທາງຊ່າງເພິ່ນກຳລັງເຂົ້າປະຕູພີ່ນ້ອງເອີຍ. ສະບາຍດີນ້ອງນ້ຳ. ໂອ້ຍ ກິນເຂົ້າກິນນ້ຳແລ້ວບໍ່? ຮຽບຮ້ອຍແລ້ວເນາະ. ບໍ່ໄດ້ໄປຫາໜີ້ໃຜເດ້ບໍ່? ບໍ່ໄດ້ໄປເຮືອນເນາະ. ໄປໄດ້ມື້ນະ ໄປ ທາງແມ່ ສະບາຍດີເດີທາງແມ່. ໂອ້ຍ ມື້ນະຄືວ່າໄປຂາຍໝູແດງໄດ້ເທົ່າໃດມື້ນະ? ຄືວ່າໄດ້ຖ້ວຍໜຶ່ງ ໄດ້ 20 ພັນບໍ່ນະ? ໂອ້ ຖ້ວຍໃຫຍ່ເຕີບເລີຍເນາະ. ໄປຫາແຍ່ແຖວໃດລະ? ແຖວນີ້. ໂອ້ ຄືບໍ່ເຫັນປາມີເຊີຍເນາະ ໝູແດງ ໄປໃສປາ? ດຽວໄປຄືມີແຕ່ສວນມັນ. ໂອ້ ມັນເປັນເມືອງມ່ວງ. ອໍ ຢູ່ທາງໃຕ້ພື້ນຄັບເນາະ. ລະວັງເດ້ ຊິມອດ ຊິຝົນຕົກໃສ່ຫົວເລີຍ. ໂອ້ ຄົນນ້ອຍເດີ ອັນນີ້ປົກໃສ່ຕາ ຕົກໃສ່ບໍ່ໄດ້. ຄົນນ້ອຍກໍນອນ. ຄົນນ້ອຍກໍນອນ. ກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງບໍ່ທັນໄດ້ກິນເຂົ້າເຊົ້າ. ອໍ ພີ່ນ້ອງເອີຍ. ອໍ 10 ໂມງແລ້ວເດ້ນີ້ ຍັງບໍ່ພາກັນກິນຢູ່. ບໍ່ຢາກບໍ່ ຫຼືວ່າບໍ່ມີແນວກິນ? ຢາກກັນ ແຕ່ຢາກຈ້ຳແຈ່ວ. ມີ ເປັນຈັ່ງໃດເຮືອນຊານເຮົາ ແລ້ວຮຽບຮ້ອຍບໍ່ ຫຼືຍັງ? ງາມ ງາມບໍ່? ຍັງຂາດຫຍັງແດ່ຕອນນີ້ ຮະ? ໂອ້ ກັນບໍ່? ຖ້າໄປຖາມຊ່າງເພິ່ນ. ເອົ້າ ອໍ ບັນໄດ ດິນບລັອກ ດິນບລັອກເພິ່ນກໍມາເນາະ ດິນບລັອກ ກໍ່ບັນໄດເພິ່ນ. ກໍ່ບັນໄດ ມາແຕ່ເຊົ້າ ບັນໄດເພິ່ນ ມາຫວ່າງເຊົ້ານີ້ບໍ່? ໃຜເອົາມາ? ບໍ່ຊຽງ ບໍ່ຊຽງບໍ່? ຄິດວ່າຂາດອັນໜຶ່ງແທ້ມັນ ແຕ່ລາວສາວຄູນ ອັນນີ້ໄດ້ບ່ອນຢຽບແລ້ວໜ້ອຍເນາະ. ນີ້ກໍ ກໍທາສີຕາກແຫ້ງ ບໍ່ທັນແຫ້ງບໍ່ນະ? ມື້ນີ້ຊ່າງເພິ່ນເຮັດຫຍັງມື້ນີ້ ເຂົ້າປະຕູບໍ່? ໂດຍ ອໍ ຊ່າງເພິ່ນເຂົ້າປະຕູ ເຂົ້າບານປະຕູເນາະ. ສີເພິ່ນທາແລ້ວລະບໍ່ ລູກຕິ່ງທາງບົນ? ຍັງບໍ່ແລ້ວ. ອໍ ຍັງບໍ່ແລ້ວເນາະ. ໄປຊະ ຂຶ້ນໄປເບິ່ງເພິ່ນເຮັດຂຶ້ນອັນນັ້ນເນາະ ວ່າເພິ່ນໃສ່ ໄປພີ່ນ້ອງ ນີ້ຊິເປັນປະຕູ ປະຕູໃຫຍ່ເພິ່ນພີ່ນ້ອງເອີຍ ປະຕູຫ້ອງ ປະຕູທາງເຂົ້າເນາະ. ພີ່ນ້ອງເອີຍ ບັນໄດເພິ່ນກໍເຮັດແລ້ວວານນີ້ເນາະ ເຫຼືອແຕ່ກໍ່ບລັອກພີ່ນ້ອງ ບາດນີ້. ໂອ້ ພາຂຶ້ນເບິ່ງຂ້າງບົນ. ນີ້ເນາະ ສີເພິ່ນກະ ສີເພິ່ນທາມື້ວານນີ້ເນາະ ແຫ້ງແລ້ວບໍ່ນີ້? ບ່ອນນັ່ງເພິ່ນກະທາເດ້ພີ່ນ້ອງເອີຍ. ໂອ້ ແຫ້ງແລ້ວພີ່ນ້ອງເອີຍ ເຫຼືອມມາບໆ ບາດນີ້. ຕາມເພິ່ນເດ້ ໂອ້ ໂອ້ ລອງ ລອງ ເຮົາໄປເຮັດລະອຽດເລີຍ ເຮົາເຈາະ ເຮົາເຈາະເລີຍ ເຮົາເອົາບານພັບມາວາງໃສ່ ເຮົາເຈາະອອກເລີຍ ເອົາບານພັບມາວາງໃສ່ ບໍ່ໄດ້ເຮັດ ກຳລັງເຈາະໃສ່ລູກກອນ ຈ້າງບາງຄົນກໍເຮັດງານ ໃສ່ກອນປະຕູ ແຕ່ລະຄົນເນາະ ໃນເຮືອນຊານ ອັນນີ້ຄືວ່າແບບ ຄືວ່າການ ນີ້ເຫັນບໍ່? ນີ້ເວລາເຮົາພັບເຂົ້າໄປນີ້ມັນກໍຊິສ່ຳກັນ ໂຕຢູ່ຂ້າງນອກນີ້ຊິສ່ຳກັນ ຖ້າເຮົາບໍ່ເຈາະນີ້ມັນຊິເນີນ ເຈາະເລີຍ ບໍ່ມີກະເຈາະນີ້ ເຈາະໃສ່ເບິດເລີຍເນາະ ຄືຊິແຈບດີຢູ່ ໃສ່ຂ້າງນອກເລີຍ ຄືເຮືອນນ້ອງປູນາກະສ້າງແຫຼະພີ່ນ້ອງ ຫາກະເຫັນຜົນງານເຮືອນນ້ອງປູນາ ແລ້ວກະເຮືອນນ້ອງນີ້ແຫຼະ ນ້ອງນ້ຳພີ່ນ້ອງເນາະ ໃນອະນາຄົດກໍເບິ່ງນຳກັນເນາະ ຄັນວ່າມີຫຼານຕໍ່ໄປເນາະ ເຈົ້າບໍ່ໄດ້ເຮັດນາເນາະຫວາ? ບໍ່ໄດ້ເຮັດນາເນາະ ມີແຕ່ຊື້ເອົາ ສີອາຈານມັນຊື້ມາ ສີມາທາຫຍັງ ທາວົງກົບບໍ່ ຫຼືວ່າທາ ທາວົງກົບ ທາວົງກົບ ແມ່ນໆ ທາວົງກົບໃຫ້ມັນເປັນສີຂາວ ທາຂອບມັນ ອໍ ແມ່ນໆ ຕ້ອງເປັນສີຂາວວົງກົບເນາະ ຖ້າຊິເອົາເປັນສີດຽວກັນໂລດ ມັນກໍຊິບໍ່ກົມກືນກັນ ມັນຊິບໍ່ຕັດກັນ. ໃຫ້ມັນຕັດກັນຄື ຖ້າເບິ່ງຫັ້ນແຫຼະ ຖ້າເບິ່ງ ມັນຊິຈັ່ງໃດ. ອັນນີ້ເປັນບານພັບພີ່ນ້ອງ ເປັນບານພັບ ເປັນກອນປະຕູເນາະ ອັນນີ້. ໃຫ້ແຫຼະ ສະບາຍດີເດີ ໃຫ້ແຫຼະເນາະ ໂດຍ. ໄດ້ບໍ່? ເອົາບໍ່? ຮຽບຮ້ອຍເນາະ. ມາເຈາະໃຫ້ດີ ເອົາອັນນີ້ ຮະ ທາງໃນຫ້ອງກໍຍັງບໍ່ທັນຕິດເນາະພີ່ນ້ອງ ຕິດດ້ານນອກກ່ອນ ຕິດດ້ານນອກ ໃສ່ດ້ານນອກກ່ອນເນາະ. ມື້ນີ້ຄືຊິມີແຕ່ເຂົ້າບານປະຕູຢ່າງດຽວບໍ່ມື້ນີ້? ນີ້ເຂົ້າບານປະຕູຢ່າງດຽວພີ່ນ້ອງເອີຍ ບໍ່ຮູ້ວ່າຊິແລ້ວຫຼືວ່າແນວໃດເນາະມື້ນີ້ເນາະ. າງນີ້ຊິເປັນຫ້ອງຂອງນ້ອງນ້ຳເພິ່ນ ພີ່ນ້ອງເອີຍ. ນ້ອງນ້ຳເພິ່ນເລືອກເປັນຫ້ອງນີ້ເນາະ. ເຂົ້າມາກະກວ້າງເດ້ພີ່ນ້ອງ ຫ້ອງເນາະ. ທາງອ້າຍຊ່າງເພິ່ນເຮັດກະແຂງແຮງດີເດ້ພີ່ນ້ອງເອີຍ. ແຕ່ໜັກກວ່າອີກ ເຂົາເຮັດສູງຫຼາຍມັນກໍຊິຂີ້ລະ ສັ່ງເລີຍ. ອໍ ທາງນັ້ນເພິ່ນຊິໃສ່ລະບຽງ ຕໍ່ລະບຽງຂຶ້ນອີກເລີຍເນາະ. ອໍ ບັດນີ້ເພິ່ນເຮັດຕໍ່ຂຶ້ນອີກບໍ່ນີ້? ແມ່ນໆ. ອໍ ສ່ຳນີ້ພໍດີ ສ່ຳນີ້ເນາະ. ພໍດີ ພໍດີເຮົາພິງເນາະ ຖ້າບໍ່ຕໍ່ນີ້ມັນຕ່ຳໂພດເນາະ ຢ້ານພິງຢ້ານຫງາຍຫຼັງ. ເອີ ແລ້ວກໍຍຶດໄວ້ ຄັກແລ້ວພີ່ນ້ອງບັດນີ້. ກໍຄືທາງຂ້າງນີ້ເພິ່ນທາແລ້ວເບິດແລ້ວເນາະ. ໂດຍ. ອໍ ທາງນີ້ແລ້ວເບິດແລ້ວພີ່ນ້ອງ. ມັກບໍ່? ນີ້ບານປະຕູເພິ່ນກະ ປອງອ້ຽມເພິ່ນກະ ມັນເປັນສີເຄືອບ ເຄືອບເງົາຊື່ພີ່ນ້ອງເອີຍ. ແມ່ນ ເພິ່ນທາສີໄມ້ ມັນບໍ່ແມ່ນສີສະແລັກ ບໍ່ແມ່ນສີໄມ້ເນາະ ເອົາສີເຄືອບເງົາໃຫ້ມັນເງົາຊື່ ມັນເງົາໃຫ້ມັນເຫຼື້ອມ. ຊ່າງກຳລັງເຂົ້າປະຕູ. ມື້ນີ້ໜ້າຊິແລ້ວຢູ່ເດ້ພີ່ນ້ອງເອີຍ ເຂົ້າປະຕູຂອງອ້ຽມເນາະມື້ນີ້. ນີ້ຊິເປັນສີຂາວ ສີຂາວທີ່ບ່າວລາວເພິ່ນຊື້ມາພີ່ນ້ອງເອີຍ. ຊິຊື້ມາທາວົງກົບເນາະ ວົງກົບນີ້ເພິ່ນຊິທາເປັນສີຂາວ ວົງກົບປະຕູ ວົງກົບປອງອ້ຽມພີ່ນ້ອງເອີຍ. ເອົາໄປ ເນາະ ບັນໄດທາງລົງເຈັດຂັ້ນ. ຂ້າງລ່າງເພິ່ນຊິກໍ່ເປັນດິນບລັອກເນາະ. ທາງບັນໄດຍັງບໍ່ທັນທາພີ່ນ້ອງເອີຍ ສີເນາະ ແຕ່ຂ້າງບົນນີ້ທາແລ້ວແຫຼະ ທາງລະບຽງລູກຕິ່ງເນາະ ເປັນສີນ້ຳມັນພີ່ນ້ອງເອີຍ ສີນ້ຳມັນ ບໍ່ແມ່ນສີສະແລັກເນາະ. ສີສະແລັກແລ້ວທາມັນຈະອອກແບບວ່າແດງໆ. ເນາະ ມັນແໜ້ນເດ້ ມັນບໍ່ເຂົ້າ ເລີຍເສຍ. ບໍ່ເຂົ້າເນາະ. ເອີ. ຮຽບຮ້ອຍບາດນີ້. ເຂົາບອກ ເຂົາບອກ. ເນາະ ຍັງຂັບຢູ່ເນາະ. ຍັງຕິດຂອບດ້ານລຸ່ມພີ່ນ້ອງເອີຍ ຍັງບໍ່ຢາກເຂົ້າຄັກປານໃດເນາະ. ມື້ນີ້ທາງທີມງານຊ່າງເພິ່ນກະພາກັນເຂົ້າປະຕູຢ່າງດຽວພີ່ນ້ອງ ມື້ນີ້ເນາະ. ມື້ນີ້ເຂົ້າປະຕູເບິດມື້ ໜ້າຊິແລ້ວຢູ່ພີ່ນ້ອງເອີຍ ມື້ນີ້ເນາະ. ງາມເດ້ພີ່ນ້ອງ ເຮືອນນ້ອງນ້ຳເພິ່ນເນາະ ງາມທັງແຂງແຮງພີ່ນ້ອງເອີຍ. ທາງຊ່າງເພິ່ນກໍເຮັດດີພໍສົມຄວນເນາະ. ນ້ອງນ້ຳເຊເພິ່ນນະ ກໍຊິປະມານນີ້ເນາະ ພໍ່ແມ່ພີ່ນ້ອງ. ເຂົ້າປະຕາງປະຕູແລ້ວກໍເກືອບສົມບູນເນາະ ຍັງແຕ່ບັນດົງບັນໄດພີ່ນ້ອງເອີຍ ບັນໄດ ແລ້ວກະເທກັນເປື້ອນເນາະ. ໜ້າຊິແລ້ວພີ່ນ້ອງເອີຍ ໜ້າຊິໄດ້ຂຶ້ນຢູ່ໄວໆນີ້ແຫຼະພີ່ນ້ອງ ເຮືອນນ້ອງນ້ຳເຊເພິ່ນເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍພໍ່ຈອນກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ ແລະເປັນກຳລັງໃຈໃຫ້ພໍ່ຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.